ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນ EP ນີ້ເຮົາກໍຈະມາເວົ້າເຖິງຖະໜົນຫົນທາງຂອງ ສປປ ລາວ ໃນປັດຈຸບັນເນາະ ທີ່ວ່າມີການເປ່ເພຢ່າງຫຼວງຫຼາຍ ຢ່າງເຊັ່ນຢູ່ໃນພາກເໜືອຂອງ ສປປ ລາວ ເນື່ອງຈາກວ່າເປັນລະດູຝົນ ບວກກັບລົດບັນທຸກທີ່ວ່າຕາກໜັກ ແລ້ວຂົນສົ່ງສິນຄ້າຫຍັງຕ່າງໆ ເຮັດໃຫ້ທາງມີຄວາມເປ່ເພຢ່າງຫຼວງຫຼາຍທ່ານຜູ້ຊົມ. ເຊິ່ງວ່າໃນ EP ນີ້ເນາະ ກໍຄືຖືວ່າເປັນພາບທີ່ໜ້າປາບປຶ້ມໃຈທ່ານຜູ້ຊົມ ທີ່ວ່າການນຳເມືອງວຽງຄຳເນາະ ໄດ້ພາປະຊາຊົນຫຼາຍກຸ່ມບ້ານເນາະ ໄປແປງເສັ້ນທາງເອງເນາະ ເພື່ອວ່າຈະໃຫ້ສະດວກສະບາຍໃນການສັນຈອນເນາະ ແລະ ອີກຢ່າງກໍເພື່ອຕ້ອນຮັບກອງປະຊຸມຄັ້ງໃຫຍ່ຄັ້ງທີ 9 ເນາະ ທີ່ຈະມາເຖິງນີ້ ແລະ ວັນສຳຄັນທີ່ຈະມາເຖິງນີ້ ຢ່າງເຊັ່ນວັນທີ 2 ທັນວາທ່ານຜູ້ຊົມເນາະ. ອັນນີ້ປະຊາຊົນຖືວ່າໄດ້ມີການຮ່ວມແຮງຮ່ວມໃຈກັນໄປສ້ອມແປງເສັ້ນທາງເນາະ. ເຊິ່ງຕໍ່ກັບຂ່າວນີ້ທ່ານຜູ້ຊົມ ເຮົາຈະເອົາມາຈາກເພຈໂທລະໂຄ່ງ ທີ່ເປັນເພຈຂອງທາງການລາວເນາະ ທີ່ເຂົາເຈົ້າໄດ້ໂພສອອກມາເມື່ອ 5 ຊົ່ວໂມງທີ່ແລ້ວ. ເຊິ່ງ 5 ຊົ່ວໂມງທີ່ແລ້ວ ເວລາເຮົາອັດຄລິບໃນປັດຈຸບັນກະເປັນເວລາ 4 ທຸ່ມ 51 ນາທີທ່ານຜູ້ຊົມ, ກະໃກ້ຊິຮອດ 5 ທຸ່ມກາງຄືນແລ້ວເນາະ. ເພາະປົກກະຕິແລ້ວເຮົາຈະບໍ່ໄດ້ອັດຄລິບຕອນສວຍ, ເຮົາຈະອັດຄລິບຕັ້ງແຕ່ຕອນກາງຄືນເນາະ, ເພາະວ່າຕອນສວຍມັນບໍ່ຄ່ອຍສະດວກ ບໍ່ຄ່ອຍອຳນວຍໃນການຖ່າຍຄລິບປານໃດທ່ານຜູ້ຊົມ. ເຊິ່ງເພຈໂທລະໂຄ່ງເຂົາເຈົ້າໄດ້ຂຽນເອົາໄວ້ແນວນີ້ເນາະ: ຮ່ວມແຮງຮ່ວມໃຈການນຳເມືອງວຽງຄຳທ່ານຜູ້ຊົມ ຮ່ວມກັບປະຊາຊົນສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 14 ເນາະ. ທ້າຍເດືອນພຶດສະພາ 2025 ການນຳເມືອງວຽງຄຳ ພ້ອມດ້ວຍປະຊາຊົນຢູ່ກຸ່ມບ້ານເມືອງນ້ອຍ ແລະ ກຸ່ມບ້ານສົບເຮືອງ ແຂວງຫຼວງພະບາງ ໄດ້ພ້ອມກັນສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 14 ເນາະ ຈຳນວນຫຼາຍຈຸດ ແຕ່ບ້ານດອນແກ້ວ ກຸ່ມເມືອງນ້ອຍ ຫາບ້ານນ້ຳສ້ອຍ ກຸ່ມສົບເຮືອງ ມີໄລຍະທາງ 26 ກິໂລແມັດທ່ານຜູ້ຊົມ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງຫຼວງພະບາງເນາະ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກເນາະ ຄັ້ງທີ 12 ຂອງພັກ ແລະ ວັນສຳຄັນຂອງພັກຂອງຊາດທີ່ຈະມາເຖິງອັນໃກ້ນີ້ ກໍຄືວັນທີ 2 ທັນວາ ເປັນວັນປົດປ່ອຍຂອງຊາດລາວທ່ານຜູ້ຊົມ. ແລະ ທັງນີ້ກໍເພື່ອແນໃສ່ການສັນຈອນ, ການໃຊ້ລົດໃຊ້ຖະໜົນໃຫ້ມີຄວາມສະດວກສະບາຍຫຼາຍຂຶ້ນກວ່າເກົ່າເນາະ. ອັນນີ້ຈະເປັນການສ້ອມແປງ, ຫຼັກໆແລ້ວກໍຈະເປັນການສ້ອມແປງເພື່ອແນໃສ່ການສັນຈອນນີ້ແຫຼະ. ແລະ ຕໍ່ມາກໍຈະເປັນເພື່ອວ່າແນໃສ່ວັນສຳຄັນ ຢ່າງເຊັ່ນວັນປົດປ່ອຍຂອງພັກປະຊາຊົນປະຕິວັດລາວ ແລະ ວັນສຳຄັນກອງປະຊຸມວິສາມັນທີ່ຈະມາເຖິງນີ້ທ່ານຜູ້ຊົມ. ເຊິ່ງແຂວງຫຼວງພະບາງເນາະ ກໍໄດ້ອອກແຈ້ງການເມື່ອກ່ອນໜ້ານີ້ ທາງຊ່ອງກໍໄດ້ນຳສະເໜີໄປແລ້ວ. ທາງການແຂວງຫຼວງພະບາງໄດ້ອອກແຈ້ງການໃຫ້ປະຊາຊົນທີ່ຢູ່ລຽບຕາມເສັ້ນທາງຫຼວງ ໃຫ້ມີການບຳລຸງຮັກສາ ຫຼືວ່າສ້ອມແປງເນາະ ຢ່າງເຊັ່ນເສັ້ນທາງຫຼວງທີ່ວ່າທາງຫົກບໍ ຫຼືວ່າຖາງຫຍ້າແຄມທາງ ຫຼືວ່າຂີ້ເຫຍື້ອຕັນຄອງລະບາຍນ້ຳຈັ່ງຊີ້ ປະຊາຊົນກໍຊ່ວຍບຳລຸງຮັກສາ ຫຼືວ່າຕົ້ນໄມ້ລົ້ມທັບທາງຈັ່ງຊີ້ ປະຊາຊົນກໍຊ່ວຍກັນໄປຕັດໄປຖາງອອກເນາະ. ອັນນີ້ເປັນແຈ້ງການຂອງກະຊວງໂຍທາທິການ ແລະ ຂົນສົ່ງແຂວງຫຼວງພະບາງ ໄດ້ອອກແຈ້ງການເຖິງພໍ່ແມ່ປະຊາຊົນເນາະ ທີ່ຢູ່ລຽບຕາມເສັ້ນທາງຫຼວງແຫ່ງນີ້ທ່ານຜູ້ຊົມ. ແລະ ຕໍ່ກັບພາບທີ່ເຮົາຂຶ້ນໃນປັດຈຸບັນ ກໍຖືວ່າເປັນຄວາມພາກພູມໃຈເນາະ ທີ່ວ່າປະຊາຊົນ ແລະ ການນຳເມືອງວຽງຄຳໄດ້ຮ່ວມແຮງຮ່ວມໃຈກັນສ້ອມແປງເສັ້ນທາງ ເພາະວ່າໃນປັດຈຸບັນເນາະ ຖ້າຫາກວ່າເຮົາບໍ່ຮ່ວມໃຈກັນສ້ອມແປງ ມັນກໍຈະໄປບໍ່ໄດ້ເລີຍ. ຖ້າຫາກວ່າຈະຖ້າແຕ່ງົບປະມານຂອງພັກລັດຖະບານແບບນີ້ ມັນກໍອາດຈະລ່າຊ້າ ເພາະວ່າລັດຖະບານກໍຕ້ອງເບິ່ງຫຼາຍໆຈຸດເນາະທ່ານຜູ້ຊົມ. ອັນໃດທີ່ພໍຊ່ຳຊາ ຫຼືວ່າພໍແປງໃຫ້ການສັນຈອນບໍ່ຕິດຂັດ ອັນໃດທີ່ຊ່ວຍໄດ້ກໍຊ່ວຍກັນໄປເນາະ ເພື່ອໃຫ້ການສັນຈອນສະດວກສະບາຍ ກໍເພື່ອເຮົານີ້ແຫຼະ ເຮົາສັນຈອນເດ້ເນາະທ່ານຜູ້ຊົມ. ແລະ ແນວໃດກໍຕາມເນາະ ອັນນີ້ກໍຄືຂໍ້ມູນເລັກໆນ້ອຍໆທີ່ເຮົາເກັບມາຝາກທ່ານຜູ້ຊົມໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າການນຳສະເໜີຂອງເຮົາຂາດຕົກບົກຜ່ອງບ່ອນໃດ ຫຼືວ່າຍັງບໍ່ຄັກບໍ່ແນ່ບ່ອນໃດ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ. ສຳລັບຄວາມເຫັນອັນໃດເປັນຄວາມເຫັນຕິຕຽນ ເຮົາຈະເກັບເອົາມາປັບປຸງ ແລະ ສຳລັບຄວາມຄິດເຫັນອັນໃດທີ່ວ່າເປັນຄວາມຮູ້ ແອດມິນເອງກໍຈະຂໍເກັບເອົາໄວ້ເປັນຄວາມຮູ້ໃຫ້ກັບຕົວເອງເນາະ. ແລະ ສຳລັບທ່ານຜູ້ຊົມຄົນໃດທີ່ເບິ່ງຄລິບຂອງເຮົາມາຮອດປັດຈຸບັນແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ ຍັງບໍ່ໄດ້ກົດກະດິ່ງແຈ້ງເຕືອນເນາະ ກໍຢ່າລືມເຂົ້າໄປກົດກະດິ່ງແຈ້ງເຕືອນ ໄປກົດຕິດຕາມຊ່ອງ ເພື່ອທ່ານຜູ້ຊົມຈະບໍ່ໄດ້ພາດຂ່າວສານຂອງປະເທດລາວ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.